ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ພວກເຮົາຈະພາທ່ານຜູ້ຊົມມາຕິດຕາມສະຖານະການ ແລະ ຄວາມຄືບໜ້າຂອງການສະກັດກັ້ນການລັກລອບຂົນສົ່ງສານເສບຕິດຕາມບໍລິເວນຊາຍແດນລະຫວ່າງປະເທດລາວ ແລະ ໄທ, ເຊິ່ງເປັນບັນຫາທີ່ສອງປະເທດກໍໃຫ້ຄວາມສຳຄັນ ແລະ ໄດ້ເພີ່ມທະວີຄວາມຮ່ວມມືກັນຢ່າງຕໍ່ເນື່ອງ. ເຊິ່ງວ່າຕໍ່ກັບຂ່າວນີ້, ເຈົ້າໜ້າທີ່ຕຳຫຼວດຂອງໄທໄດ້ຍຶດຢາເສບຕິດເປັນຈຳນວນຫຼວງຫຼາຍໃກ້ແມ່ນ້ຳເຫືອງ, ທ່ານຜູ້ຊົມ. ເຊິ່ງວ່າການລາຍງານລ່າສຸດຈາກຈຸດຊາຍແດນ, ໂດຍສະເພາະກໍແມ່ນຈັງຫວັດເລີຍ ປະເທດໄທ ທີ່ຕິດກັບ ສປປ ລາວ, ໜ່ວຍງານສະກັດກັ້ນ ແລະ ປາບປາມຢາເສບຕິດຕາມຊາຍແດນພາກຕາເວັນອອກສຽງເໜືອຕອນບົນ, ພາຍໃຕ້ການຊີ້ນຳຂອງກອງກຳລັງສຸລະສັກມົນຕີ ໄດ້ເປີດເຜີຍຜົນງານການຈັບກຸມຄັ້ງສຳຄັນນີ້ວ່າ, ໃນຄືນມື້ວານນີ້, ທ່ານຜູ້ຊົມ, ເຈົ້າໜ້າທີ່ໄດ້ຮັບແຈ້ງເບາະແສວ່າຈະມີການລັກລອບຂົນສົ່ງຢາເສບຕິດຢູ່ເຂດບ້ານນາກະເສັງ, ຕຳບົນອາລີ ອຳເພີທ່າລີ. ຫຼັງຈາກນັ້ນ, ເຈົ້າໜ້າທີ່ກໍໄດ້ຈັດກຳລັງປະສານສົມທົບກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ແລະ ວາງກຳລັງຊຸມເຝົ້າລະວັງຕິດຕາມແຄມຝັ່ງແມ່ນ້ຳເຫືອງ. ຈົນມາຮອດເມື່ອເວລາປະມານ 19 ໂມງ 45 ນາທີ, ເຈົ້າໜ້າທີ່ໄດ້ສັງເກດເຫັນບຸກຄົນຕ້ອງສົງໄສ. ໃນຂະນະທີ່ເຈົ້າໜ້າທີ່ໄດ້ສະແດງຕົວເພື່ອເຂົ້າກວດສອບ, ບຸກຄົນດັ່ງກ່າວໄດ້ອາໄສຄວາມຄຸ້ນເຄີຍກັບພື້ນທີ່ ກະໂດດລົງນ້ຳແມ່ນ້ຳເຫືອງ ແລະ ລອຍນ້ຳໜີໄປອີກຍັງຝັ່ງໜຶ່ງຂອງແມ່ນ້ຳ, ເຊິ່ງເປັນຝັ່ງປະເທດລາວນັ້ນເອງ, ທ່ານຜູ້ຊົມ. ເຊິ່ງຜົນການກວດສອບພື້ນທີ່ໂດຍອ້ອມ, ເຈົ້າໜ້າທີ່ໄດ້ພົບເຫັນຖົງກະສອບສີດຳຈຳນວນສາມກະສອບ ທີ່ວ່າພາຍໃນກໍບັນຈຸຢາເສບຕິດປະເພດໜຶ່ງ ຫຼື ຢາບ້າ ລວມ 460,000 ເມັດ. ເຊິ່ງວ່າເຫດການໃນຄັ້ງນີ້ ມັນກໍສະແດງໃຫ້ເຫັນເຖິງຄວາມພະຍາຍາມທີ່ວ່າລັກລອບຂົນສົ່ງສານເສບຕິດເຂົ້າໄທຢ່າງຕໍ່ເນື່ອງຂອງກຸ່ມຄ້າຢາເສບຕິດ ທີ່ວ່າຍັງສວຍໂອກາດໃຊ້ພື້ນທີ່ຕາມແຄມແມ່ນ້ຳ ແລະ ຊ່ອງທາງທຳມະຊາດໃນການລັກລອບຂົນສົ່ງຢາເສບຕິດ. ແຕ່ວ່າໃນຂະນະດຽວກັນກໍສະແດງໃຫ້ເຫັນເຖິງຄວາມເອົາຈິງເອົາຈັງ ແລະ ຄວາມສາມາດໃນການສະກັດກັ້ນຂອງເຈົ້າໜ້າທີ່ຝ່າຍໄທ. ເຊິ່ງບັນຫາຢາເສບຕິດແມ່ນເປັນສິ່ງທີ່ທ້າທາຍຮ່ວມກັນຂອງສອງປະເທດລະຫວ່າງລາວ ແລະ ໄທ ໄດ້ມີການປະສານສົມທົບກັນຢ່າງໃກ້ຊິດຜ່ານກົນໄກຕ່າງໆ ເຊັ່ນ ການແລກປ່ຽນຂໍ້ມູນຂ່າວສານ, ການລາດຕະເວນຮ່ວມ ແລະ ການປະຊຸມຫາລືການປາບປາມອາຊະຍາກຳຂ້າມຊາດ. ບໍ່ວ່າຢາເສບຕິດຈະມີຕົ້ນກຳເນີດ ຫຼືວ່າຖືກຂົນສົ່ງມາຈາກຝ່າຍໃດຝ່າຍໜຶ່ງ, ແຕ່ວ່າຜູ້ກະທຳຜິດຕ້ອງໄດ້ຮັບໂທດຕາມກົດໝາຍ ແລະ ການນຳສະເໜີຂ່າວໃນມື້ນີ້ກໍບໍ່ໄດ້ມີຈຸດປະສົງເພື່ອໂຈມຕີຝ່າຍໃດຝ່າຍໜຶ່ງ, ແຕ່ເພື່ອຢືນຢັນວ່າມັນເປັນການຮ່ວມມືກັນເທົ່ານັ້ນທີ່ຈະສາມາດສະກັດກັ້ນ ແລະ ທຳລາຍຂະບວນການຄ້າຂາຍທີ່ເປັນໄພຕໍ່ສັງຄົມຂອງສອງປະເທດໄດ້. ເຊິ່ງວ່າຂອງກາງຢາບ້າຈຳນວນນີ້ກໍຖືວ່າມະຫາສານ, ທ່ານຜູ້ຊົມ, ທີ່ວ່າຖືກນຳສົ່ງເຂົ້າມາຝັ່ງໄທ, ແຕ່ວ່າເຈົ້າໜ້າທີ່ຕຳຫຼວດ ສພ ໂພນທອງ ກໍໄດ້ດຳເນີນຕາມກົດໝາຍ ແລະ ຂະຫຍາຍຜົນຫາຜູ້ກ່ຽວຂ້ອງທັງໝົດ. ເຊິ່ງວ່າບັນຫາຢາເສບຕິດຂ້າມຊາດນີ້ເນາະ, ມັນກໍຍັງຄົງເປັນບັນຫາທີ່ທຸກຝ່າຍຕ້ອງຕິດຕາມ ແລະ ຊ່ວຍກັນແກ້ໄຂ. ເຊິ່ງວ່າການສະກັດກັ້ນຢ່າງເຂັ້ມງວດຂອງເຈົ້າໜ້າທີ່ເປັນສິ່ງທີ່ສຳຄັນ. ແຕ່ສິ່ງທີ່ສຳຄັນທີ່ສຸດກໍແມ່ນການເພີ່ມທະວີຄວາມຮ່ວມມືລະຫວ່າງປະເທດເພື່ອນບ້ານ ເພື່ອຄວາມສະຫງົບສຸກ ແລະ ຄວາມໝັ້ນຄົງຂອງພາກພື້ນຮ່ວມກັນ. ແຕ່ແນວໃດກໍຕາມເນາະ, ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າກໍຈະເກັບມາຝາກທ່ານຜູ້ຊົມຕື່ມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວ. ອັນນີ້ເປັນຂ່າວລາວ, ທ່ານຜູ້ຊົມ, ທີ່ວ່າເຈົ້າໜ້າທີ່ຕຳຫຼວດສືບສວນສອບສວນ ປກສ ແຂວງຫົວພັນ ໄດ້ຈຳລອງເຫດການຜູ້ຖືກຫາໄດ້ໃຊ້ປືນແກັບຍິງພີ່ນ້ອງຈົນວ່າໄດ້ຮັບບາດເຈັບສາຫັດ. ເຊິ່ງວ່າໃນເມື່ອວັນທີ 4 ພະຈິກ 2025 ເຈົ້າໜ້າທີ່ພະແນກສືບສວນສອບສວນ ປກສ ແຂວງຫົວພັນ ໄດ້ນຳຕົວທ້າວ ໄຊທອງ ປະຊາຊົນຢູ່ບ້ານປຸກ ເມືອງຊຳໃຕ້ ເຊິ່ງວ່າເປັນຜູ້ຖືກຫາໃນຄະດີພະຍາຍາມຄາດຕະກຳ ມາດຳເນີນການຈຳລອງເຫດການຄືນເພື່ອປະກອບສຳນວນຄະດີ. ເຊິ່ງເຫດການດັ່ງກ່າວໄດ້ເກີດຂຶ້ນໃນເມື່ອວັນທີ 7 ຕຸລາ 2025 ໂດຍມີຕົ້ນຕໍມາຈາກຄວາມຂັດແຍ່ງເລື່ອງດິນນາ ແລະ ການໃຊ້ນ້ຳລະຫວ່າງທ້າວ ໄຊທອງ ແລະ ທ້າວ ວຽງພອນ ເຊິ່ງທັງສອງຄົນມີສາຍພົວພັນເປັນພີ່ນ້ອງກັນ ແລະ ມີດິນນາຕິດກັນຂັ້ນດ້ວຍຫ້ວຍນ້ຳ. ເຊິ່ງວ່າອີງຕາມການລາຍງານຂອງທ້າວ ວຽງທອງ ໄດ້ສ້າງຝາຍກັ້ນນ້ຳເພື່ອຜະລິດກະແສໄຟຟ້ານ້ຳຕົກຂະໜາດນ້ອຍ ໃຊ້ສອຍຢູ່ຖຽງນາຂອງຕົນ, ເຊິ່ງຕັ້ງຢູ່ໃກ້ກັບດິນນາຂອງທ້າວ ໄຊທອງ. ການກະທຳດັ່ງກ່າວໄດ້ສ້າງຄວາມບໍ່ພໍໃຈໃຫ້ທ້າວ ວຽງພອນ ເນື່ອງຈາກກັງວົນວ່າການກັ້ນນ້ຳຈະເຮັດໃຫ້ນ້ຳເຊາະເຈື່ອນດິນນາຂອງຕົນ. ທ້າວ ໄຊທອງ ໄດ້ເຄີຍຕັກເຕືອນທ້າວ ວຽງທອງ ມາແລ້ວຫຼາຍຄັ້ງ, ແຕ່ຖືກປະຕິເສດ ແລະ ໄດ້ຮັບການສະແດງອອກເຖິງຄວາມບໍ່ພໍໃຈ. ຈົນໃນມື້ວັນທີ 7 ຕຸລາ 2025 ທ້າວໄຊທອງ ແລະ ພັນລະຍາ ໄດ້ໄປນາເພື່ອເກັບໝາກເດືອຍ. ເມື່ອໄປຮອດກໍເຫັນທ້າວວຽງພອນ ນອນຢູ່ຖຽງນາໃກ້ກັບບໍລິເວນຝາຍກັ້ນນ້ຳ. ພັນລະຍາຂອງທ້າວໄຊທອງໄດ້ເປີດສາກການໂຕ້ຖຽງດ້ວຍການຮຽກຮ້ອງໃຫ້ທ້າວວຽງພອນຍົກຍ້າຍຝາຍກັ້ນນ້ຳອອກ. ສ່ວນທ້າວວຽງພອນໄດ້ຕອບໂຕ້ດ້ວຍຖ້ອຍຄຳທີ່ບໍ່ມ້າງ ແລະ ໄດ້ຂົ່ມຂູ່ວ່າຈະໃຊ້ໄມ້ຄ້ອນທຸບຫົວສອງຜົວເມຍ. ໃນຂະນະທີ່ມີການໂຕ້ຖຽງກັນຮຸນແຮງຂຶ້ນ, ທ້າວໄຊທອງໃຫ້ການວ່າ ຕົນໄດ້ເຫັນທ້າວວຽງພອນລຸກຂຶ້ນໄປຈັບເອົາປືນທີ່ຫ້ອຍຢູ່ໄວ້ຖຽງນາ. ເຫັນທ່າບໍ່ດີ, ທ້າວໄຊທອງຈຶ່ງໄດ້ເອົາປືນແກັບທີ່ຕົນເອງນຳຕິດຕົວມາຈາກເຮືອນ, ເຊິ່ງມີຈຸດປະສົງເດີມແມ່ນເພື່ອລ່າສັດປ່າ, ແລ້ວໄດ້ຍິງໃສ່ທ້າວວຽງພອນໜຶ່ງນັດ, ເປັນເຫດເຮັດໃຫ້ທ້າວວຽງພອນລົ້ມລົງຢູ່ຖຽງນາ ແລະ ໄດ້ຮັບບາດເຈັບສາຫັດ. ພາຍຫຼັງເກີດເຫດ, ເຈົ້າໜ້າທີ່ ປກສ ແຂວງຫົວພັນ ກໍໄດ້ກັກຕົວທ້າວໄຊທອງມາສືບສວນສອບສວນດຳເນີນຄະດີໃນຂໍ້ຫາພະຍາຍາມຄາດຕະກຳຕາມລະບຽບກົດໝາຍຕໍ່ໄປ. ອັນນີ້ກໍຖືວ່າເປັນອີກຂ່າວໜຶ່ງທີ່ວ່າມີການຂັດແຍ່ງກັນເນາະ ໃນພີ່ນ້ອງມີດິນນາທີ່ຕິດໃກ້ກັນ, ລົມກັນບໍ່ເຂົ້າໃຈ, ສຸດທ້າຍກໍໄດ້ມີການລົງໄມ້ລົງມືໂດຍໃຊ້ປືນແກັບເນາະທ່ານຜູ້ຊົມ, ຍິງກັນຈົນໄດ້ຮັບບາດເຈັບສາຫັດ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າເປັນຫ່ວງ, ກໍຄືວ່າເກີດຂຶ້ນຢູ່ທີ່ແຂວງຫົວພັນ, ເຊິ່ງວ່າແຂວງຫົວພັນນີ້ກໍຖືວ່າເກີດເຫດການແບບນີ້ເລື້ອຍໆທ່ານຜູ້ຊົມ, ເຫດການທີ່ວ່າມີການປະທະກັນ ຫຼືວ່າມີການຍິງກັນ ຂ້າກັນຕ່າງໆເນາະ, ມີການທຳຮ້າຍຮ່າງກາຍກັນນີ້ ແຂວງຫົວພັນນີ້ຖືວ່າມີຫຼາຍໃນຊ່ວງນີ້. ຢ່າງເຊັ່ນໃນ EP ກ່ອນໜ້ານີ້ ຂ້າພະເຈົ້າກໍໄດ້ນຳສະເໜີໄປແລ້ວ, ອັນນີ້ກໍຖືວ່າເປັນເລື່ອງທີ່ໜ້າເປັນຫ່ວງ. ແຕ່ໃດກໍຕາມເນາະ ກໍຢາກໃຫ້ທຸກຄົນມີສະຕິລະມັດລະວັງໂຕ, ຄິດ ແລະ ໄຕ່ຕອງດີໆ ກ່ອນທີ່ຈະເຮັດຫຍັງອອກໄປ. ຢ່າຕັດສິນໃຈດ້ວຍອາລົມເນາະ, ຈົ່ງຕັດສິນໃຈດ້ວຍເຫດຜົນ, ອັນນີ້ຈະເປັນການດີທີ່ສຸດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ຖ້າຫາກວ່າມີຫຍັງຄືບໜ້າ, ຂ້າພະເຈົ້າຈະເກັບມາຝາກທ່ານຜູ້ຊົມຕື່ມ. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.